ຖືວ່າຊຸດນີ້ເນາະ ກໍຖືວ່າຂໍສະແດງຂໍຂອບໃຈ ແລ້ວກໍສະແດງຂໍທີ່ໝູ່ເພື່ອນທຸກໆທ່ານ ຕອນນີ້ກໍຖືວ່າຝາກເຖິງ FC ທັງພີ່ນ້ອງເຮົາທຸກໆທ່ານເນາະ. ຕອນນີ້ຊິມາຣີວິວເປັດນ້ອຍເດີພີ່ນ້ອງເດີ ແລະ ພີ່ນ້ອງເຮົາມີຜູ້ໃດສົນອົກສົນໃຈຢາກໄດ້ເປັດນ້ອຍໄປລ້ຽງເນາະ ຖືວ່າເຮົາຈະຂາຍຄູ່ລະແສນນີ້ ເພາະວ່າເຮົາກໍຊື້ຫົວອາຫານໝົດຫຼາຍເນາະ. ປີບ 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 ເປັດນ້ອຍ ຖືວ່ານີ້ລູກຊາຍນ້ອຍ ຈະວາງແລ້ວບໍ່ລູກ? ໃຫ້ແບະກິນບໍ່? ອັນນີ້ເປັດພີ່ນ້ອງ ເປັດ ແລ້ວກໍມີແບະ ແບະຖືວ່າເຮົາມາວາງເກືອໄວ້ ວາງເກືອໄວ້ແລ້ວມັນມາກິນ. ມັນຈະອອກມາກິນເກືອເນາະ. ມີຜູ້ໃດຢາກໄດ້ເດີພີ່ນ້ອງເດີ ຜູ້ໃດຢາກໄດ້ແບະໄປລ້ຽງ ຫຼືວ່າຢາກໄດ້ໄປໃຊ້ການໃຊ້ງານເນາະ ມີໂຕເຖິກໂຕແມ່ເນາະ ເຮົາກະຊິ ມັນໃຫຍ່ເຮົາກະຊິບີຊິແບ່ງໃຫ້ໄປລ້ຽງ ຫຼືວ່າໄປຂາຍ ຫຼືວ່າໄປຂ້າກິນກໍແລ້ວແຕ່ເນາະ. ອັນນີ້ເປັດ ເທິງເປັດ ອັນນີ້ແບະ ແບະບໍ່ຫຼາຍປານໃດພີ່ນ້ອງ 20 ປາຍໂຕ ແບະ. ຫຼາຍໆ ມັນໄປກິນເກືອລູກ. ຍາມແລງຄ່ຳໆ ແລ້ວກໍເກືອ ວາງເກືອມັນໄວ້ ມັນກໍມາເຄຍກັນກິນ ແຕ່ວ່າມີຫຼາຍໂຕ. ນີ້ແມ່ນີ້ລູກນີ້ ບໍ່ຫາກິນ ມາວາງນີ້ ແມ່ນີ້ເອົາໄວ້ຢູ່ນີ້ ນີ້ວາງໄວ້ຢູ່ນີ້ ຖອກ ຖອກ ມັນມາກິນເອງລູກ ພໍ ພໍ ຢູ່ຫັ້ນບໍ່ຫານ. ນ້ອງເປັດ ນີ້ມີແຕ່ໂຕແມ່ມານກໍຫຼາຍ. ໂຕຢູ່ເທິງ ນີ້ເຂົ້າມັນເນາະ ມີໂຕງາມໆເດີພີ່ນ້ອງເດີ. ແລະ ພີ່ນ້ອງເຮົາຜູ້ໃດສົນອົກສົນໃຈກໍກົດໄລ ກົດແຊ ກົດຕິດຕາມເຂົ້າມາ. ອັນນີ້ເປັດນ້ອຍ ເປັດກໍມີຂາຍ ຢາກໄດ້ໂຕນ້ອຍໂຕໃຫຍ່ ເອົາໄປລ້ຽງ ຢາກໄດ້ເປັນຄູ່ ຢາກໄດ້ເປັນໂຕ ເຮົາຊິຂາຍ ເຮົາຊິຂາຍຄູ່ລະແສນ. ເພາະອີ່ສັງມັນກໍຂຶ້ນພີ່ນ້ອງເອີຍ ຫົວອາຫານນີ້ໂລໜຶ່ງ 20,000 ກີບເນາະ ແຕ່ວ່າເຮົາກໍລ້ຽງ ມານກໍໝົດຫຼາຍ. ປີບ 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 ນີ້ຄູ່ໃຫຍ່ ໂຕນີ້ອະນຸບານ ອະນຸບານເປັດ ເຮົາເຮັດອະນຸບານໄວ້ ມັນໃຫຍ່ເຮົາກໍເອົາອອກ ນີ້ ກໍຄືຊຸມນີ້ມັນໃຫຍ່ນີ້ ນີ້ ໃຫຍ່ກໍເອົາອອກພີ່ນ້ອງ ນີ້ ໂຕນີ້ອະນຸບານມັນ. ມັນເຄີຍກິນນຳເຮົາ ມັນກໍມາ ມັນກໍຕອດຂາຕອດແຂ້ງ. ເປັນຫຍັງເດ້ ແປເຕະແຂ້ວ ນີ້ບໍ່ ມັນເຄີຍກິນ ມັນກໍມາກິນ. ປີບ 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 ນ້ອງເອີຍ ໄດ້ເປັດ ໄດ້ໄກ່ ໄດ້ແບ້ ທຸກພີ່ນ້ອງ. ເຮົາມາຊື້ຮຳ ຊື້ຫົວອາຫານ ຄັນວ່າແບ້ກໍເຮົາດູແລເບິ່ງແຍງ ເພື່ອຊິໄດ້ຊ່ຳນີ້. ເວລາເຮົາຂາດເຂີນ ເຮົາບໍ່ມີເງິນຊື້ປາແດກແປ້ງນົວ ເຮົາກໍຂາຍ ຕົວຢ່າງເປັດ ກະແບ້ນີ້ກະເຊັ່ນດຽວກັນແຫຼະເນາະ. ນີ້ ເອົາເວລາເຮົາຂາດເຂີນ ບໍ່ມີເງິນເຮົາກະຂາຍ. ສະນັ້ນຢາກໃຫ້ພີ່ນ້ອງເຮົາເນາະ ທຸກໆທ່ານເນາະ ຢາກໃຫ້ມີການລ້ຽງເປັດ ລ້ຽງແບ້ ລ້ຽງໄກ່ ລ້ຽງໝູ ລ້ຽງງົວ ລ້ຽງຄວາຍກະແລ້ວແຕ່ພີ່ນ້ອງ. ເວລາເຮົາຂາດເຂີນ ຫຼືວ່າເຮົາບໍ່ມີເງິນ ເຮົາຢາກຂາຍກະໄດ້ພີ່ນ້ອງ ກະພໍໄດ້ແກ້ຊີວິດການເປັນຢູ່. ປາແດກແປ້ງນົວຄືຊຸມື້ນີ້ ແນວກິນກະແພງ ເງິນແສນດຽວໄປຕະຫຼາດບໍ່ພໍກິນເດ້ພີ່ນ້ອງເອີຍ. ອັນນີ້ພາບສົດໆຢູ່ຫຼັງບ້ານພີ່ນ້ອງ. ສະນັ້ນຢາກມາຣີວິວໃຫ້ພີ່ໃຫ້ນ້ອງເຮົາ ແລ້ວກະຝາກເຖິງພີ່ນ້ອງເຮົາສັງຄົມໃນປະເທດລາວເນາະ ທຸກໆທ່ານ ບໍ່ວ່າຊິເປັນທັງພາຍໃນຕ່າງປະເທດເນາະ ຢາກໃຫ້ພີ່ນ້ອງເຮົາມີການກະເສດຕະກອນແດ່ເນາະ ແລ້ວກະປູກຝັງ ຫຼືວ່າລ້ຽງສັດ. ຢາກໃຫ້ພີ່ນ້ອງເຮົາ ເວລາບໍ່ມີຂາດເຂີນມາກະພໍໄດ້ຊື້ປາແດກແປ້ງນົວ ບໍ່ວ່າຊິເປັນພໍ່ຄ້າຊາວຂາຍ ບໍ່ວ່າຊິເປັນພະນັກງານຄູອາຈານເຮົາ ທະຫານຕຳຫຼວດທຸກພາກສ່ວນເນາະ. ເພາະວ່າບາງຄົນກະລ້ຽງເປັດ ລ້ຽງໄກ່ ລ້ຽງແບ້ ລ້ຽງໝູ ເຮັດຟາມ ບາງຄົນກະລ້ຽງປາເນາະ ບາງທ່ານກະລ້ຽງກົບ ນີ້ ບາງຄົນ ບາງສະຫາຍນີ້ກະລ້ຽງແມງຈິລີດເນາະ ຖືທາງພີ່ນ້ອງເຮົາທາງປະເທດໄທນີ້ກະລ້ຽງແມງດາແດ່ ລ້ຽງຫອຍ ຈູບຫອຍເຄືອກະມີແຕ່ແນວໄດ້ເນາະ ພີ່ນ້ອງເນາະ. ບາງຄົນກະທຳການຜະລິດກະເສດ ແລກປ່ຽນສິນຄ້າ ການຄ້າການຂາຍອີ່ຫຍັງກະແລ້ວແຕ່ເນາະ ພີ່ນ້ອງເນາະ. ກະຂໍໃຫ້ພີ່ນ້ອງເຮົາກຸ້ມກິນກຸ້ມຢາກ ກະຂໍໃຫ້ພີ່ນ້ອງເຮົາກິນຢູ່ປາກທ້ອງນະພີ່ນ້ອງ ເພື່ອຢູ່ລອດ. ເອົາຫົວອາຫານມາໃຫ້ພໍ່ລູກ. ປີບ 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 ປີບ. ເຫັນບໍ່ ຫົວອາຫານນະ ຕັກໃສ່ຖ້ວຍມາລູກ. ເປັດນ້ອຍຢາກເລີຍນີ້. ໃສ່ຖ້ວຍເດີລູກເດີ. ເອີ ເຫັນບໍ່ຖ້ວຍຫະ? ພີ້ ພີ້ ຖ້ວຍພີ້. ເອົາມາໝົດກະຖົງຫະ ກະຖົງຫັ້ນຢູ່ເທິງຫະ. ເອີ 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 ມາ. ເອີ ຫັ້ນແຫຼະ ເອົາມາໂລດ. ເອີ ຖືມາ ມາລູກມາ. ຍາມແລ້ງພີ່ນ້ອງເອີຍ ເພິ່ນບໍ່ໄດ້ໄປໃສ. ມາເຫືອ. ກິນໃຫຍ່ມັນກິນ ຖ້າມັນໄຂ່. ສະນັ້ນແລ້ວຂໍຂອບອົກຂອບໃຈທັງພີ່ນ້ອງເຮົາທຸກໆທ່ານ ຜູ້ຕິດຕາມຊ່ອງຢູທູບບ່າວບົວຄຳ ກໍຂໍໃຫ້ຢູ່ດີມີແຮງທຸກໆທ່ານ.